ມາທຸກຄົນ ພາມາເບິ່ງຊື້ເຄື່ອງປັ່ນໃໝ່ທຸກຄົນເອີຍ. ຊື້ມາແລ້ວລອງປັ່ນມື້ທຳອິດ ມາເບິ່ງກັນທຸກຄົນວ່າປັ່ນມື້ທຳອິດເປັນຈັ່ງໃດ. ປັ່ນແລ້ວອອກມາເປັນແນວນີ້ ເປັນໝູດເລີຍ. ອຸ້ຍ ວ່າຊິເອົາໄປແປງ ໄປປັບໃໝ່ ເພາະວ່າໝາກໃໝ່ເບິດປະມານ 900,000 ລາຄາແປງ. ຈັ່ງວ່າຊິລອງແປງເອງມື້ນີ້ ຊື້ມາວານນີ້ເນາະ ແລ້ວກໍລອງປັ່ນ. ຈັກ ຊື້ມາແລ້ວປັ່ນໝຸນທຸກຄົນເອີຍ. ຊື້ພຽງແຕ່ 1,300,000 ທຸກຄົນເອີຍ ບາດຊິໄປແປງເພາະວ່າ 900,000 ເກືອບສ່ຳກັນເນາະ ກັບລາຄາຊື້. ໃຜແດ່ຮູ້ວິທີແປງ ບອກແດ່ທຸກຄົນເອີຍ. ດຽວມື້ນີ້ຊິມາລອງເນາະ ລອງໝາກເບິ່ງ ດຽວຊິຮອງໃບມີດມັນຂຶ້ນ ເພາະວ່າຮອງໃບມີດຂຶ້ນ. ແຕ່ວ່າມາເບິ່ງນີ້ ແຜ່ນມັນເນາະ ແຜ່ນມັນບໍ່ຊື່ ແຜ່ນມັນຄົດທຸກຄົນເອີຍ ບິດໄປບິດມາຢູ່. ມັນກໍມີໂຕໝຸນ ແລ້ວກໍໂຕເປັນພຽງເນາະ. ເບິ່ງເດີ ຖ້າແຜ່ນມັນຊື່ອາດຈະບໍ່ ຈະໄດ້ເນາະ. ນີ້ແຜ່ນບໍ່ຊື່ທຸກຄົນເອີຍ. ແຜ່ນຄົດຢູ່ເນາະ ແກວ່ງໄປ ໂຕງັບເຂົ້າ ໂຕງັບອອກກໍມີ. ມາ ບາດນີ້ຄືວ່າແກະອອກມາແລ້ວເນາະທຸກຄົນເນາະ ມ້າງອອກມາແລ້ວ ກໍຖືວ່າຊິເຮັດຂັ້ນຕອນຮອງໃບມີດຂຶ້ນເນາະ ຕາມຜູ້ເຂົາເຄີຍເຮັດເຂົາບອກມາກ່ອນເນາະ. ຮອງຂຶ້ນປະມານ 2 ເຊັນເນາະທຸກຄົນເນາະ. ແລະກະຊິຕັ້ງໃບມີດໃຫ້ມັນພຽງເນາະທຸກຄົນເນາະ. ມັນເປັນນຳແຜ່ນມັນທີ່ວ່າມັນປາດບໍ່ສະເໝີເນາະ ກໍເລີຍເຮັດໃຫ້ມັນໝຸນເນາະທຸກຄົນເນາະ. ຖ້າເບິ່ງວ່າເຮົາຕັ້ງໃໝ່ແລ້ວຊິດີບໍ່ ຫຼືວ່າຊິຄືເກົ່າເນາະ ລໍຖ້າເບິ່ງນຳກັນທຸກຄົນ. ແລະສ່ວນແນວຮອງເນາະທຸກຄົນເນາະ ຖືວ່າເຮົານຳໃຊ້ເປັນໄມ້ເນາະ ຖືວ່າເຮົາປາດໄມ້ໃຫ້ມັນນ້ອຍໆເນາະ ໃຫ້ມັນພຽງກັບອັນນັ້ນ ແລ້ວກະຖືວ່າມາປະກອບໃສ່. ກໍຖືວ່າຕັ້ງແລ້ວຮຽບຮ້ອຍທຸກຄົນ ກໍມີແຕ່ພຽງປະກອບ ແລະກໍລອງເບິ່ງບາດນີ້. ມາທຸກຄົນ ຮອດຂັ້ນຕອນນີ້ກໍຖືວ່າສຳເລັດເນາະ ມາທົດລອງປັ່ນກັນເລີຍວ່າຊິໄດ້ບໍ່. ມາຮອດນີ້ກໍຖືວ່າສຳເລັດເນາະທຸກຄົນເນາະ. ສະຫຼຸບກໍຄືໄດ້ຜົນເນາະທຸກຄົນເນາະ ກໍຖືວ່າປັບອອກໄດ້ຫ່າງກວ່າເກົ່າທຸກຄົນເອີຍ. ກໍຖືວ່າບໍ່ໝຸນຄືເກົ່າເນາະ ຄືວ່າເປັນພຽງ ກໍຖືວ່ານຳໄປຕາກກໍແຫ້ງໄວເນາະ. ຖ້າມັນເປັນພຽງໃຫຍ່ບໍ່ໝຸນກໍໄດ້ນ້ຳໜັກດີເນາະ ເວລາເອົາໄປຕາກ. ຖ້າວ່າມັນໝຸນ ມັນໝຸນຫຼາຍຫັ້ນນະທຸກຄົນ ເຮົາໄປຕາກໄປຫຍັງກະນ້ຳໜັກມັນກະຫຼຸດລົງ ຖືວ່າເສຍນ້ຳໜັກຢູ່ເນາະ ໄປຂາຍເພິ່ນກະຕິ. ກະຖືວ່າປັບກະໄດ້ສ່ຳນີ້ເນາະທຸກຄົນເນາະ ກະຖືວ່າພໍໄດ້ປັ່ນເທື່ອໜ້າອີກ.